ມາ ສະບາຍດີ ສະບາຍດີນ້ອງສາວ ພີ່ຊີ ພີ່ລາວເບິດທຸກຄົນເນາະ. ຫຼາຍມື້ເຕີບແລ້ວເນາະ ບໍ່ໄດ້ເຮັດຄລິບລົງຣີວິວຂາຍເຄື່ອງໃຫ້ອ້າຍນ້ອງເບິ່ງ ເພາະວ່ານຳບິນເກົ່າໃຫ້ລູກຄ້າຢູ່ເນາະ ບິນເກົ່າ ແລ້ວກໍອ້າຍນ້ອງຜູ້ທີ່ເອົາໄປແລ້ວມືໃໝ່ ບໍ່ທັນຮູ້ຈັກໃຊ້ ບໍ່ຮູ້ວິທີໃຊ້ເນາະ ກໍໄດ້ແກ້ໄຂໄລ່ແກ້ບິນໃຫ້ເນາະ. ມື້ນີ້ຊິມາເຮັດຄລິບຣີວິວເນາະ. ຝາກອ້າຍນ້ອງກົດຕິດຕາມຊ່ອງຢູທູບດ້ວຍເດີ ເພື່ອຊິໄດ້ເຫັນຄລິບວິດີໂອໃໝ່ເວລາທີ່ເຮົາລົງໄປເນາະ. ແລ້ວກໍມີຂ່າວດີນຳເນາະ ມາແຈ້ງອ້າຍນ້ອງ ສຳລັບອ້າຍນ້ອງຜູ້ທີ່ຍັງບໍ່ທັນເຊື່ອໃຈເນາະ ແລ້ວກະຢາກເກັບປາຍທາງຫັ້ນນະເນາະ. ມີຂ່າວດີມາແຈ້ງອ້າຍນ້ອງເດີ ຮ້ານເຮົາມີເກັບປາຍທາງໃຫ້ອ້າຍນ້ອງແລ້ວເດີ ແຕ່ກໍຕ້ອງມີເງື່ອນໄຂເນາະ ມີເງື່ອນໄຂເນາະ ມີເງື່ອນໄຂເນາະ. ອ້າຍນ້ອງຍັງບໍ່ທັນເຊື່ອໃຈ ຢາກເກັບປາຍທາງເນາະ ຄືຮ້ານເຮົາມີເກັບປາຍທາງໃຫ້ແລ້ວເນາະ ຕອນນີ້ເນາະ. ເງື່ອນໄຂກໍຄືອ້າຍນ້ອງຈະຕ້ອງມັດຈຳເງິນກ່ອນເນາະ ມັດຈຳເງິນ ຂຶ້ນກັບຕາມລາຄາເຄື່ອງເດີ ເຄື່ອງໂຕແພງໂຕຖືກກໍມັດຈຳໜ້ອຍເນາະ ໂຕແພງກໍມັດຈຳເອົາຫຼາຍເນາະ. ແລະສຳລັບອ້າຍນ້ອງເນາະ ຜູ້ທີ່ໂອນເນາະ ເຊື່ອໃຈຮ້ານເຮົາແລ້ວ ເຄີຍສັ່ງເຄື່ອງນຳເຮົາແລ້ວໂອນເນາະ ຈະໄດ້ຮັບສິດພິເສດກໍຄື ໜຶ່ງ ລາຄາຈະຖືກກ່ອນອ້າຍນ້ອງຜູ້ທີ່ເກັບປາຍທາງເດີ ອັນນີ້ເຮົາແຈ້ງເລີຍເນາະ ເພາະວ່າໃຫ້ສິດພິເສດອ້າຍນ້ອງຜູ້ທີ່ໂອນກ່ອນ. ເພາະວ່າເປັນຫຍັງເນາະ ຍ້ອນວ່າການໂອນນີ້ນະເນາະ ຈະເຮັດໃຫ້ເຮົາເຮັດວຽກງ່າຍຂຶ້ນເນາະ ແລ້ວກໍລົດຄວາມສ່ຽງເນາະ. ເພາະສະນັ້ນແລ້ວ ເຮົາຈະໃຫ້ສິດທິພິເສດອ້າຍນ້ອງຜູ້ທີ່ໂອນເນາະ ກໍຄືຖືກກ່ອນ ລາຄາຈະຖືກກ່ອນເນາະ. ແລ້ວກະອ້າຍນ້ອງຜູ້ທີ່ເກັບປາຍທາງກໍຕາມນັ້ນແຫຼະເນາະ ໃຫ້ມັດຈຳເງິນ ເພື່ອຫຍັງເນາະ ເພາະວ່າອ້າຍນ້ອງບາງຄົນນະເນາະ ສັ່ງເຄື່ອງນະ ບໍ່ມີຄວາມຮັບຜິດຊອບ ຂາດຄວາມຮັບຜິດຊອບເນາະ ສັ່ງແລ້ວ ຝາກໄປແລ້ວເນາະ ບໍ່ຮັບເຄື່ອງ ບໍ່ເອົາເຄື່ອງ ແລ້ວຄ່າຂົນສົ່ງມັນໃຜເປັນຄົນຈ່າຍ? ແມ່ນຮ້ານເນາະ. ເພາະສະນັ້ນແລ້ວ ອ້າຍນ້ອງຢາກເກັບປາຍທາງ ຕ້ອງແມ່ນມັດຈຳເດີ ເຮົາມີມັດຈຳໃຫ້ແລ້ວເນາະ ເຮົາສ້າງຄວາມສະດວກໃຫ້ອ້າຍນ້ອງແລ້ວ ກໍຢາກໃຫ້ອ້າຍນ້ອງເນາະ ໃຈໃຫຍ່ເນາະ ສ້າງຄວາມສະດວກໃຫ້ຮ້ານເຮົາແດ່ເນາະ. ແຕ່ທີ່ຈິງແລ້ວກໍດີແທ້ລະແມ່ນເຮົາຢາກໃຫ້ໂອນເດີ ເພື່ອຄວາມປອດໄພທັງສອງກ້ຳສອງຝ່າຍເນາະ ຄືທີ່ອ້າຍນ້ອງຮູ້ຫັ້ນແຫຼະເນາະ ວ່າສະພາບການມັນກະຢາກເຄັ່ງໆ ຂັດໆ ແດ່ຫັ້ນນະ ເຮົາຕ້ອງລະມັດລະວັງຊ່ອຍກັນເນາະ. ເພາະສະນັ້ນແລ້ວ ກໍຂຶ້ນຢູ່ກັບອ້າຍນ້ອງເນາະ ເລືອກເອົາ ຊິມັກຢາກເກັບປາຍທາງກໍໄດ້ເນາະ ຫຼືວ່າຈະໂອນກ່ອນ ແຕ່ວ່າອ້າຍນ້ອງຄົນທີ່ໂອນນີ້ຈະຖືກກ່ອນເດີ ຈະໄດ້ລົດລາຄາກ່ອນເນາະ ບອກຕົງໆ ເລີຍ. ມື້ນີ້ຊິມາຣີວິວເນາະ FX M3 ເນາະ ຫຼືວ່າເຕີມິນາຕໍເນາະ ປີ 2025 ຕອນນີ້ເນາະ. ໂຕນີ້ລາຄາແມ່ນ 14 ອັບເດີ ໂຕນີ້ເດີ ເຮົາແຈ້ງລາຄາເລີຍເນາະ ລາຄາ 14 ອັບ ສ່ວນອັບໜ້ອຍອັບຫຼາຍເທົ່າໃດທັກມາເນາະ. ລາຄານີ້ແມ່ນໄດ້ຄົບເດີ ໄດ້ທັງກ້ອງ ແລ້ວກໍສູບ ແລ້ວກໍແຖມລູກໃຫ້ກັບໜຶ່ງເດີ. ມາເບິ່ງກັນເລີຍເນາະ. ໂຕນີ້ເປັນຊຸດເຟຣມບໍດີ້ເນາະ ເຮົາທຸກຄລິບເຮົາກໍເວົ້າແລ້ວແຫຼະເນາະ ອ້າຍນ້ອງກໍໜ້າຈະຮູ້ແລ້ວແຫຼະເນາະ ວິທີການນຳໃຊ້ອີ່ຫຍັງຕ່າງໆເນາະ ມີອົງປະກອບມີຫຍັງແດ່ເນາະ ໃຊ້ຈັ່ງໃດໃຊ້ຈັ່ງໃດ ເຮົາໃຊ້ແລ້ວແຫຼະເນາະ. ເຮົາຈະມີແຕ່ມາແນະນຳລຳເນາະ ລຳຂອງຮ້ານເຮົາເຂົ້າມາໃໝ່ເນາະ ເປັນລຳ XM8 ເດີ ໂຕນີ້ເດີ ແປດກຽວເນາະ ຍາວ 60 ເຊັນກໍໄດ້ 50 ເຊັນກໍໄດ້ ຂຶ້ນກັບອ້າຍນ້ອງມັກສັ້ນມັກຍາວ ໄລ່ລາຄາດຽວກັນໃຫ້ເນາະ ສັ້ນຍາວເທົ່າກັນເບິດເນາະ. ແລ້ວກໍວາວເນາະ ເປັນວາວຊິກເກັດ ໂຕນີ້ເຮົາອັບເກຣດໃຫ້ແລ້ວເດີ ວາວກຣິແກັດໃຫ້ແລ້ວເນາະ ອັບເກຣດໃຫ້ແລ້ວ ປ່ຽນແຫວນໂມບີອາ ປ່ຽນລູກຢາງຄັດໄນລອນ ແລ້ວກໍປ່ຽນ NBA 09 07 ໃສ່ແລ້ວເນາະ ໂຕນີ້ເນາະ. ແລ້ວກໍເກັບສຽງເດີ ເກັບສຽງເປັນເກັບສຽງເກມເຕັກເນາະ ເກັບສຽງເກມເຕັກ. ເກັບສຽງຮ້ານເຮົາຕອນນີ້ມີສອງລຸ້ນເດີ ມີອາແດັບເຕີຂອງງານອ້າຍນ້ອງໄຊງ່ອນເດີ ມີອາແດັບເຕີຂອງງານອ້າຍນ້ອງໄຊງ່ອນ ແຕ່ຖ້າອ້າຍນ້ອງຄົນໃດຢາກໃຊ້ໂຕນັ້ນເນາະ ໂຕທີ່ມັນຫັນກຽວໄດ້ນະເນາະ ຫັນປາຍກຽວນີ້ເນາະ ລະແມ່ນໃຫ້ຕື່ມອີກ 200,000 ເດີ ໂຕນັ້ນເດີ ໂຕນັ້ນລະແມ່ນໃຫ້ຕື່ມອີກ 200,000. ຖ້າເອົາເກມເຕັກນີ້ກໍລາຄາປົກກະຕິເລີຍເນາະ ລາຄາເກມເຕັກນີ້ປົກກະຕິເລີຍເດີເນາະ. ຖັງເປັນຖັງຄາບອນເດີ ໂຕນີ້ເດີ ຖັງເປັນຖັງຄາບອນ ຖັງກາບອນ 0.5 ບໍ ໂຕນີ້ເນາະ ຖັງກາບອນ 0.5 ໂຕນີ້ເນາະ. ສ່ວນໂມສ່ວນຫຍັງກໍໜ້າຈະຮູ້ແລ້ວແຫຼະເນາະ ໂມເນາະ ແນະນຳເລີຍຊະເນາະ. ອ້າຍນ້ອງຄົນໃດເອົາໄປແລ້ວຍັງບໍ່ຮູ້ໃຊ້ງານເນາະ ສ່ວນຫຼາຍເນາະ ແນະນຳໃຫ້ອ້າຍນ້ອງເນາະ ເວລານຳໃຊ້ໃຫ້ເຮົາ ເຄື່ອງມັນຊິທົນຫັ້ນນະເນາະ ມັນຂຶ້ນຢູ່ກັບຄົນເນາະ ເຄື່ອງມັນຊິທົນ ເຮົາແນະນຳ ໜຶ່ງ ເຮົາເບິ່ງແດ່ ຂໍ້ຕໍ່ຂໍ້ພັບຫຍັງທຸກຢ່າງ ເຮົາຄວນຢອດນ້ຳມັນເນາະ ຄວນຢອດນ້ຳມັນ ບ່ອນສະປອກສະປິງບໍ ບ່ອນທີ່ມັນເຄື່ອນທີ່ເຄື່ອນໄຫວຫັ້ນນະ ບ່ອນທີ່ມັນເຄື່ອນທີ່ເຄື່ອນໄຫວ ເຮົາຄວນຢອດນ້ຳມັນມັນເນາະ ເພື່ອຫຍັງ ເພື່ອໃຫ້ມັນຫຼໍ່ລື່ນເນາະ ບໍ່ໃຫ້ມັນລົດການສຽດສີ ລົດການສຽດສີ ເວລາມັນສຽດສີ ໜຶ່ງ ມັນກໍຈະຟືດແມ່ນບໍ່ ຂຶ້ນຄ້ອນຂຶ້ນຫຍັງຄືກັນ ອ້າຍນ້ອງເອົາໄປມັກເຈີບັນຫາເລີຍໂຕນີ້ ຍ້ອນວ່າເວລາເຮົາໄປເບິ່ງ ບາງເທື່ອນະ ຂີ້ດິນຍັດຈົນເຕັມເນາະ ອີ່ຫຍັງຊິມາທົນໃຫ້ໄດ້ເນາະ ແມ່ນບໍ່? ອ້າຍນ້ອງຄົນທີ່ເອົາໄປເດີ ເຮົາຊິແນະນຳວິທີການນຳໃຊ້ເລີຍເນາະ. ສົມມຸດວ່ານີ້ເຕັມແລ້ວເດີ 14 ນັດເນາະ ເຮົາຫ້າງມາເນາະ ເນາະ ເຮົາຫ້າງມາຊີ້ເນາະ ແລ້ວອ້າຍນ້ອງບາງຄົນບໍ່ເຂົ້າໃຈເນາະ ເວລາເຮົາຊິຍິງແລ້ວເຮົາບໍ່ໄດ້ຍິງ ສົມມຸດວ່າສັດຍິງນົກ ເຮົາຫ້າງແລ້ວ ຂຶ້ນຄ້ອນແລ້ວ ລູກເຂົ້າຢູ່ນີ້ລຳໜຶ່ງ ລູກໜຶ່ງແລ້ວເນາະ ເຮົາຈະເຮັດແນວໃດເນາະ ເວລານົກຍິງ ນົກບິນແລ້ວເຮົາບໍ່ໄດ້ຍິງເນາະ ບາງຄົນຫັ້ນຫ້າງຂຶ້ນມາ ບີບກະດໍຢູ່ ແຕ່ບໍ່ລັອກໂມ້ ບັດເຮົາຍຸກຊຸກເຂົ້າໄປຈັ່ງຊີ້ອີກບາດໜຶ່ງນີ້ ເປັນສອງລູກແລ້ວຢູ່ໃນຮັງເພີງແລ້ວເນາະ. ເວລາຍິງກະສະປິງໂຕນີ້ມັນຫຼາຍລູກຫຼາຍ ມັນບໍ່ແພ້ ສະປິງໂຕນີ້ກະຟົ້ງອອກມາ ໂອລິງໂຕນີ້ເນາະ. ເພາະສະນັ້ນເຮົາຈະແນະນຳໃຫ້ນ້ອງເນາະ ລັອກໂມ້ກ່ອນເນາະ ລັອກໂມ້ແລ້ວກະມາง้າງໂຕນີ້ ແລ້ວມືໜຶ່ງກະບີບກະດໍ ມືໜຶ່ງກະລັງໄວ້ເດີນະ ເຫັນບໍ່ນີ້ເນາະ ນີ້ລັອກໄກກ່ອນນີ້ ນີ້ເນາະ ບີບລັງໄວ້ເນາະ. ເຮົາຈື່ໄວ້ເລີຍວ່າຢູ່ໃນນີ້ມີລູກຢູ່ແລ້ວລູກໜຶ່ງແລ້ວເນາະ ຢູ່ໃນຮັງເພີງນີ້ ບັດເຮົາຊິຍິງຕໍ່ໄປ ກະຖືວ່າເຮົາກະມາຫ້າງ ง้າງເລີຍເນາະ ง้າງເລີຍ ແລ້ວເຮົາກໍຍິງເລີຍເນາະ ຍິງເລີຍເນາະ. ລູກອອກແລ້ວ ເຮົາຈະເຮັດຈັ່ງໃດເນາະ ນັດຕໍ່ໄປເຮົາກໍມາປົດລັອກໂມ້ເລີຍເນາະ ນີ້ເນາະ ປົດລັອກນີ້ເນາະ ຍັນລົງ ຫຼືວ່າປົດລັອກ ງັດຂຶ້ນ ແປວ່າລັອກເນາະ ແລ້ວເຮົາກໍໃຊ້ງານໄດ້ປົກກະຕິເນາະ. ອ້າຍນ້ອງຄົນໃດສົນໃຈທັກມາເດີ ເບີໂທເດີ ດຽວເຮົາຊິຝາກໄວ້ຢູ່ໃນຫົວຂໍ້ແຫຼະເນາະ 020 ກໍໄດ້ 020 956 11869 ທັກມາເບີ